ຊິມາຜ່າໄມ້ພີ່ນ້ອງເອີຍເນາະ. ຄັນຊິວ່າຈັ່ງໜຶ່ງກໍມາຟັນໄມ້ພີ່ນ້ອງ ຟັນໄມ້ແປກພີ່ນ້ອງເອີຍເນາະ. ເດ້ ໄມ້ແປກທີ່ວ່າສາວເນຊິມາຟັນພີ່ນ້ອງເອີຍເນາະ ແລ້ວກໍມາດັງໄຟເດ້ ເຮັດເປັນໄມ້ອອຍໄຟ ເວລາເຮົາດັງໄຟເຕັມ. ໂອເຄ ເປີດພາບມາມື້ນີ້ ພໍ່ແມ່ພີ່ນ້ອງເອີຍເນາະ ກະຢູ່ບ້ານຢູ່ເຮືອນຄືເກົ່າເນາະ. ກ່ອນອື່ນກະກາບທັກທາຍສະບາຍດີເດີ ອີ່ພໍ່ອີ່ແມ່ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະ ກະຕ່າງປະເທດພີ່ນ້ອງ ກະຍິນດີເຂົ້າສູ່ຊ່ອງສາວນິດມື້ນີ້ເນາະ ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ສາວນິດກະຊິມາຜ່າໄມ້ພີ່ນ້ອງເອີຍເນາະ ຄັນຊິວ່າຈັ່ງໜຶ່ງກໍມາຟັນໄມ້ພີ່ນ້ອງ ຟັນໄມ້ແປກພີ່ນ້ອງເອີຍເນາະ. ເດ້ ໄມ້ແປກທີ່ວ່າສາວເນຊິມາຟັນພີ່ນ້ອງເອີຍເນາະ ແລ້ວກໍມາດັງໄຟເດ້ ເຮັດເປັນໄມ້ອອຍໄຟ ເວລາເຮົາດັງໄຟແຕ່ງຢູ່ຄົວກິນ ຫຼືວ່າໜຶ້ງເຂົ້າພີ່ນ້ອງເອີຍເນາະ. ນີ້ກໍຊິເອີ້ນວ່າໄມ້ແປກ ໄມ້ທີ່ວ່າທາງເຂດບ້ານເມືອງກະລຶມເນາະ ເພິ່ນຊິມາຫາເລາະຂາຍໄມ້ອັນນີ້ແຫຼະພີ່ນ້ອງເອີຍເນາະ ທີ່ວ່າທີມງານເຮົາຊື້ຊ່ອຍ ກໍຊິເປັນໄມ້ແປກປະມານນີ້ພີ່ນ້ອງເອີຍເນາະ. ໃຊ້ດັງໄຟອີ່ຫຍັງກໍໄດ້ພີ່ນ້ອງ. ນີ້ທີ່ວ່າສາວນິດຟັນແລ້ວເນາະ ແຕ່ກໍບໍ່ທັນໄດ້ແລ້ວເທື່ອດອກພີ່ນ້ອງເອີຍ ກໍບໍ່ທັນໄດ້ແລ້ວເທື່ອ ກໍຊິປະມານນີ້ພີ່ນ້ອງເອີຍເນາະ. ສີສັນຂອງໄມ້ ສີສັນຂອງໄມ້ກໍຊິປະມານນີ້ ເວລາເຮົາດັງໄຟສະບາຍພີ່ນ້ອງເນາະ. ສາວນິດກະບໍ່ວ່າຊິຕັ້ງກ້ອງໄປແບບໃດພີ່ນ້ອງເອີຍເນາະ ຟັນໄມ້ແປກກ່ອນເດ້ ທີ່ວ່າຟັນໄດ້ແດ່ກະບໍ່ທັນໄດ້ຫຼາຍປານໃດດອກພີ່ນ້ອງເອີຍ. ໂອ້ ນີ້ ໃສ່ທາງອີ່ພໍ່ອີ່ແມ່ເພິ່ນໄດ້ຊົມຄລິບສາວນິດຟັນໄມ້ແປກເດີບັດນີ້. ດັງໄຟ ຟັນໄມ້ແປກດັງໄຟ. ໂອ້ ຟັນກໍຍາກເຕີບເລີຍ. ຈວດໆເລີຍ. ອັນນີ້ຊິເປັນໄມ້ແບບເປັນດູກພີ່ນ້ອງ ເປັນຂໍ້ ຄັນເອີ້ນໜຶ່ງກໍເປັນຕາຫັ້ນນະເນາະ ກໍຊິເປັນຕາພີ່ນ້ອງເອີຍເນາະ. ເພາະວ່າສະຖານທີ່ກໍຢາກເປື້ອນແດ່ ຝົນຕົກຖະໜັດຖະໜີເລີຍ. ຕົກຖະໜັດຖະໜີຊ່ວງນີ້ຝົນກໍໄດ້. ຈວດໆເລີຍ. ໄມ້ອອຍໄຟ ໄດ້ແລ້ວ ສາວນິດພີ່ນ້ອງເອີຍເນາະ. ສາວນິດຟັນລຽບຮ້ອຍພີ່ນ້ອງເອີຍ ຟັນປະໄວ້ ປະໄວ້ເພື່ອເຮົາມາດັງໄຟເນາະ ໜຶ້ງເຂົ້າໜຶ້ງອີ່ຫຍັງນີ້ແຫຼະ. ເພາະວ່າຊ່ວງລະດູຝົນ ຄັນບໍ່ໃສ່ໄມ້ ຄັນເຮົາບໍ່ມີໄມ້ອັນນີ້ມາດັງໄຟກໍຊິຍາກພີ່ນ້ອງເອີຍເນາະ. ຄັນຊິວ່າກໍໄມ້ແປກ ບໍ່ແມ່ນວ່າແປກຫູແປກຕາເດີພີ່ນ້ອງເອີຍເນາະ ເປັນໄມ້ອອຍໄຟເນາະ. ທາງຝັ່ງລາວເຮົາ ທາງຝັ່ງລາວເຮົາຊິໃຊ້ໄມ້ປະມານນີ້ພີ່ນ້ອງເອີຍເນາະ. ໃຊ້ໄມ້ປະມານນີ້ພໍໄດ້ດັງ. ພາບບັນຍາກາດພີ່ນ້ອງເອີຍເນາະ ຝົນຕົກຖະໜັດຖະໜີເລີຍ. ບໍ່ຮູ້ວ່າຊິຊ່ວງຊິເຊົາຈັ່ງໃດພີ່ນ້ອງເນາະ ຕົກໄປເລີຍ. ອັນນີ້ກໍຊິເປັນໝູ່ບ້ານ ໝູ່ບ້ານສາວນິດຢູ່ພີ່ນ້ອງເອີຍເນາະ ກໍເປັນເຮືອນພີ່ເຮືອນນ້ອງນີ້ແຫຼະ. ແຖວນີ້ຝົນກໍຖະໜັດຖະໜີເລີຍຊ່ວງນີ້ພີ່ນ້ອງເອີຍ ໄປໃສມາໃສກໍຍາກ. ກໍບໍ່ໄດ້ມີຫຍັງຄລິບນີ້ພີ່ນ້ອງເອີຍເນາະ ສາວນິດກໍມາ ຖ່າຍໃຫ້ທາງ FC ເນາະ ໄດ້ເບິ່ງໄດ້ຊົມກັນພີ່ນ້ອງເອີຍເນາະ. ຊະນິດພັນໄມ້ແປກ ເພາະວ່າຫຼາຍໆເຂດຫຼາຍໆບ່ອນກະແບບຄລິບນີ້ ແບບນີ້ຫັ້ນນະ ຫາດູໄດ້ຍາກພີ່ນ້ອງເອີຍເນາະ ແລ້ວກະຫາເບິ່ງໄດ້ຍາກ ກະບໍ່ມີໃຜຊິຄ່ອຍເຮັດຫັ້ນນະພີ່ນ້ອງ ບໍ່ມີໃຜຊິຄ່ອຍທຳຄລິບແບບນີ້ ມີແຕ່ສາວນິດນີ້ແຫຼະພີ່ນ້ອງເອີຍເນາະ. ຖ້າຊິວ່າເປັນແຕ່ລະເຂດລະໝ່ອງ ບາງທີເຂົາກໍໃຊ້ແບບເຕົາແກັສເຕົາຫຍັງຫັ້ນນະ ແຕ່ເຂດບ້ານນອກເຂດຊົນນະບົດເຮົາ ບ່ອນບ້ານທີ່ວ່າສາວນິດຢູ່ນີ້ກໍຊິພັນໄມ້ອັນນີ້ນີ້ແຫຼະ ພໍໄດ້ອອຍຟືນອອຍໄຟພີ່ນ້ອງເອີຍເນາະ. ຖືວ່າພັນກັນແລ້ວແລ້ວພີ່ນ້ອງ. ກໍຊິເກັບໄປມ້ຽນບັດນີ້ ເກັບມ້ຽນໄວ້ພີ່ນ້ອງເອີຍ ພັນໄດ້ແລ້ວກໍໄດ້. ໂອ້ ໄປໄວ້ ພໍໄດ້ດັງໄຟ ໜຶ້ງເຂົ້າ ໜຶ້ງເຂົ້າ ໜຶ້ງເຮັດອາຫານແລງພີ່ນ້ອງເອີຍເນາະ. ຝົນຕົກຖະໜັດຖະໜີເລີຍຊ່ວງນີ້. ວ້າວ ເຂົ້າຂຶ້ນຫອມຮວນໆແລ້ວ. ເມນູອາຫານແລງສາວນິດກໍຊິເປັນຍອດໃບລານບໍ? ຄືຊິແມ່ນຍອດໃບລານນີ້ແຫຼະ ມາທຳອາຫານແລງພີ່ນ້ອງເອີຍເນາະ. ບໍ່ຮູ້ວ່າຊິອອມໃສ່ຫຍັງຈັ່ງຊິແຊບ. ອາຫານແລງສາວນິດ ບໍ່ມີອີ່ຫຍັງ ທາງເຂດລາວເຮົາ ທາງເຂດລາວໃຕ້. ມື້ທ່ຽງກະສາວນິດກະຊິກິນຕຳໝາກຫຸ່ງນີ້ແຫຼະ ກິນຕຳໝາກຫຸ່ງພີ່ນ້ອງເອີຍເນາະ. ເອົາບັນຍາກາດຕາມຄົວເຮືອນ ເຮືອນຊານບ້ານຊ່ອງນີ້ແຫຼະ. ກະເວົ້າແລ້ວກະບໍ່ໄດ້ມີຫຍັງດອກພີ່ນ້ອງ ຄັນຊິວ່າຈັ່ງໃດກະແບບໄຮ້ສາລະນີ້ແຫຼະເນາະ. ໂອ້ ຕູ້ເຢັນແຫ້ງວັບ ມີແຕ່ແຈ່ວ ມີແຕ່ອີ່ຫຍັງ. ບໍ່ໄດ້ອອກໄປຂ້າງນອກເດີ ຊ່ວງນີ້ເດີ. ຕິກເຂົ້າກ່ອນພີ່ນ້ອງເອີຍ ຫອມຫວນ. ເຂົ້າໜຽວສຽງແຄນ ເຂົ້າໜຽວທາງບ້ານເຮົາ ອີສານບ້ານເຮົາ. ລ້າງກ່ອນພີ່ນ້ອງ. ໂອ້ ນ້ຳຄືບໍ່ຢາກຄ່ອຍແຮງປານໃດນີ້ນະ. ເຮັດອາຫານ ໜຶ້ງເຂົ້າຍາມແລງ ເພາະວ່າຝົນຕົກຂະໜາດນີ້ ໄປໃສກໍບໍ່ໄດ້ແລ້ວ. ເອົາຄລິບຢູ່ບ້ານຢູ່ເຮືອນເອົາຊະພີ່ນ້ອງເອີຍເນາະ. ບໍ່ຮູ້ວ່າ FC ເຮົາຊິເບິ່ງຢູ່ບໍ່ ຊິເປີດດວງຕາສະໜິດຢູ່ບໍ່ພີ່ນ້ອງເອີຍເນາະ. ກໍຕ້ອງຂໍໂທດຂໍອະໄພເດີ ໄປທາງອື່ນກໍບໍ່ໄດ້ ເພາະວ່າຄືຮູ້ຄືເຫັນແຫຼະ ເສັ້ນທາງບ້ານເຮົາເນາະ ຄັນເຂົ້າໃສ່ຊ່ວງລະດູຝົນກໍຊິໄປຊິມາຍາກພີ່ນ້ອງເອີຍເນາະ. ເຮືອນສະໜິດກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ກໍບໍ່ໄດ້ມີຫຍັງຫຼວງຫຼາຍ ບ້ານເຮືອນສະໜິດກໍໄດ້. ສວຍເຂົ້າ ຫອມໆເດ້ ໜຶ້ງເຂົ້າຍາມແລງ ຄັນຊິວ່າກໍແບບໄຮ້ສາລະແດ່. ແຕ່ວ່າສະໜິດກະຕ້ອງໄດ້ເຮັດ ຕ້ອງໄດ້ເປີດຄລິບພີ່ນ້ອງເອີຍເນາະ ເພາະວ່າດົນແລ້ວກໍບໍ່ໄດ້ຖ່າຍຄລິບຫຍັງລົງໄປ. ສ່ວນນີ້ກໍຢູ່ບ້ານຢູ່ເຮືອນເດີ ບໍ່ທັນອອກໄປທາງໃດພີ່ນ້ອງເອີຍ. ຊີມເຂົ້າເທື່ອສະໜິດໜຶ່ງເນາະ. ແຊບ ເປັນເຂົ້າໜຽວ ເຂົ້າໜຽວແບບຫອມໆ ອ່ອນໆ ພີ່ນ້ອງເອີຍເນາະ. ແຊບໆ. ແລ້ວເຮົາກໍຈັ່ງຊິມາສວຍເຂົ້າ ມ້ຽນເຂົ້າໄວ້ ແລ້ວກໍແຕ່ງຢູ່ຄົວກິນຍາມແລງພີ່ນ້ອງເອີຍເນາະ. ພາບບັນຍາກາດປະມານນີ້ເດີເນາະ. ສະໜິດກະຕ້ອງຂໍໂທດຂໍອະໄພນຳທາງອີ່ພໍ່ອີ່ແມ່ FC ເນາະ ທີ່ມາເປີດຄລິບແບບຢູ່ບ້ານຢູ່ເຮືອນນີ້ແຫຼະ ຊີວິດການເປັນຢູ່ຂອງສາວນິດພີ່ນ້ອງເອີຍເນາະ. ແຕ່ລະມື້ຄັນຖ້າວ່າບໍ່ໄດ້ອອກມາຫາຖ່າຍຄລິບກະຊິເປັນແມ່ສີ່ເດືອນນີ້ແຫຼະເນາະ ເຮັດກິນເຮັດຢາກ ຫຼືວ່າແຕ່ງຢູ່ຄົວກິນເນາະ ກະຊິປະມານນີ້ພີ່ນ້ອງ. ອັນນີ້ກະຊິເປັນຍອດໜໍ່ໄມ້ ໜໍ່ໄມ້ເຜົາ ທາງເຂດລາວໃຕ້ເຮົາຊິມີໜໍ່ໄມ້ ອາຫານແລງກໍຊິແນວນີ້ແຫຼະພີ່ນ້ອງເອີຍເນາະ. ມີໜໍ່ໄມ້ເຜົາ ກິນແບບແຊບໆ ຍົວໆ ພີ່ນ້ອງເອີຍ. ເຜົາແລ້ວໄດ໋ນີ້ ແຕ່ວ່າມັນໄໝ້ໂພດພີ່ນ້ອງ ມັນໄໝ້ໂພດ ເພາະວ່າຊິເອົາມາເຜົາ ຊະນິດວ່າຊິເຮັດຊຸບເຮັດຫຍັງກິນຫັ້ນນະພີ່ນ້ອງເນາະ. ແຕ່ວ່າມັນກະໄໝ້ໂພດຫັ້ນນະ. ຜັກຍອດລານ ມາອ່ອມໃສ່ກັບເນື້ອ. ຊອຍເອົາກັບມີດສອງຄົມນຳນີ້. ຕອນນີ້ສະໜິດກະເອົາທັງໜໍ່ໄມ້ມາເຜົາໄຟພີ່ນ້ອງເອີຍເນາະ ພໍໄດ້ເຮັດເມນູແລງ. ອັນນີ້ກະຊິເປັນຍອດລານທີ່ວ່າສະໜິດຊອຍປະໄວ້ ສະໜິດກະຊິມາຕົ້ມ ມາຕົ້ມແລ້ວກະໃສ່ເນື້ອແລ້ວມາແກງກິນແລງເລີຍພີ່ນ້ອງເອີຍເນາະ. ສຳລັບຄລິບນີ້ພີ່ນ້ອງເອີຍເນາະ ສະໜິດກະຊິເອົາແບບຄ່າວໆເອົາເດີເນາະ. ຖ່າຍໄປແບບຄ່າວໆເອົາພີ່ນ້ອງເອີຍເນາະ ກະບໍ່ໄດ້ມີຄລິບທີ່ວ່າມີສາລະຫັ້ນນະພີ່ນ້ອງເນາະ. ກ່ອນອື່ນກໍຕ້ອງຂໍໂທດຂໍອະໄພເດີ ທາງອີ່ພໍ່ອີ່ແມ່ FC ເນາະ. ສະໜິດກໍຖ່າຍຄລິບເນາະ ຊີວິດສາວນິດນີ້ແຫຼະພີ່ນ້ອງເອີຍເນາະ ຢູ່ບ້ານຢູ່ເຮືອນເຮັດຫຍັງເນາະ. ກ່ອນອື່ນກໍຜິດພາດປະການໃດກໍຂໍໂທດຂໍອະໄພເນາະ ທີ່ວ່າບໍ່ໄດ້ອອກໄປຖ່າຍຄລິບທາງນອກພີ່ນ້ອງເອີຍເນາະ. ມົວແຕ່ຢູ່ບ້ານຢູ່ເຮືອນ ສະໜິດກະເນາະ ເພາະວ່າຍັງ ຊ່ວງນີ້ກໍເປັນລະດູຝົນເນາະ. ຄັນຊິເວົ້າເລື່ອງ ຄັນຊິເວົ້າໃນຄວາມຄິດທີ່ສະໜິດພີ່ນ້ອງເອີຍເນາະ ຄັນຊິເຂົ້າໄປຫາຖ່າຍທາງຄລິບນ້ອງໆເພິ່ນກໍ ໂອ້ ເສັ້ນທາງຊ່ວງຝົນນີ້ໄປຍາກພີ່ນ້ອງເອີຍເນາະ ໄປຍາກໄປລຳບາກ. ອີກຢ່າງລົດເຮົາມັນກໍຄືທີມງານເຫັນ FC ເຫັນຫັ້ນແຫຼະເນາະ ມັນໄປຍາກແດ່ພີ່ນ້ອງເອີຍເນາະ. ຂີ່ກະເອື້ອຍໜູນາເພິ່ນກໍໄດ້ຕ້ອງຂໍໂທດຂໍອະໄພຫຼາຍໆເນາະ ເປັນຄລິບສັ້ນໆເດີພີ່ນ້ອງເອີຍເນາະ. ກ່ອນອື່ນກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນເນາະ ແລ້ວກໍ FC ສູ່ຜູ້ສູ່ຄົນທີ່ເຂົ້າມາຊົມຄລິບສາວນິດແຕ່ຕົ້ນຈົນຈົບ. ຂໍໃຫ້ພໍ່ແມ່ຈົ່ງມີແຕ່ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ພົບພໍ້ກັນໃໝ່ຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ ບາຍບາຍ.